ຮວກຍຳນີ້ກໍມີຊະບໍ່? ມີດ້ວຍ. ໂອ້ ຂາຍດີຮ້ານນີ້ເບິ່ງເດີ. ອັນນີ້ນີ້ ທຳໄມອະ? ປົວພະຍາດ. ຮະ? ປົວພະຍາດ ປົວ ບໍ່ເຄີຍເຫັນ. ພະຍາດອັນໄຂມັນ ແລ້ວກໍເຫັດປວກ. ເຫັດປວກກໍມີ. ອໍ ອີກວ່າ ມັນບິນບໍ່? ມັນບິນ. ນົກ ອັນນີ້ເດ້. ເອີ ບິນເນາະ. ບິນໄດ້ຫວາ? ໂອ້ ບິນມາເກັ່ງໆເນາະ ແມງນີ້ເນາະ. ມັນໂດດຕິບໍ່? ບໍ່ ຕ້ອງບິນເທ່ໆ ໂອ້. ບິນແນວໃດ? ມັນເຮັດຈັ່ງຊີ້ຫວາ? ມັນຈະເຈີດໄປຈັ່ງນີ້ນີ້ ມັນໄປ. ໂອ້ ມັນເຈີດລົງຊື່ໆ. ອໍ ຊີ້ນໝູປ່າຍັງມາໃຫຍ່ແທ້. ອໍ ຕອນໜຶ້ງຮຽບຮ້ອຍແມ່ນບໍ່? ໜຶ້ງແລ້ວຫວາ? ເປັນຕາແຊບອັນນີ້ນະ ນີ້ ນີ້ ນີ້ຕໍ່. ອັນນີ້ນົກແຫຼວເດ້ນີ້. ນົກແຫຼວ ນົກແຫຼວ ນົກໄກ່ນ້ອຍ. ສະບາຍດີ ຄລິບນີ້ເຮົາມາຢູ່ທີ່ເມືອງຫຼາເນາະ. ເຮົາຈະມາຊື້ ມາຕະຫຼາດ ຕະຫຼາດເມືອງຫຼາຕອນເຊົ້າໆ ເພາະວ່າຕະຫຼາດນີ້ເພິ່ນຈະເປີດຂາຍເຄື່ອງຕອນເຊົ້າໆເດ້. ແລ້ວກະພາລະກິດເຮົາກໍຄືຊິໄປຊື້ຕໍ່ເນາະ ບໍ່ຮູ້ວ່າມີຕໍ່ບໍ່ຕອນເຊົ້ານີ້. ຕະຫຼາດນີ້ຈະເປັນຕະຫຼາດທຳມະຊາດ ທຳມະຊາດເພິ່ນ ອາຫານທຳມະຊາດ ເປັນຜັກເປັນໝີ່ຫຼາຍເນາະ. ອັນນີ້ເຮົາໄປເບິ່ງ ເຂົ້າໄປເບິ່ງຕະຫຼາດນຳກັນເລີຍ. ບັນຍາກາດຕອນນີ້ເຊົ້າໆນີ້ມືດຢູ່ ຍັງມີໝອກມີເມກ ໝອກອອກ. ໂອ້ ຫຼາຍ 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 ບໍ່. ອັນນີ້ເສັ້ນທາງຕອນເຊົ້າໆເດີ. ບັນຍາກາດຕອນເຊົ້າຕະຫຼາດ. ໂອ້ ອັນນີ້ນົກແຫຼວເດ້ນີ້. ນົກແຫຼວ ນົກແຫຼວ ນົກໄກ່ນ້ອຍ. ເຝົ້າລູກສາວເພິ່ນລູກ. ເອີ ຍ່າງນີ້ ຖືກແຮ້ວບໍ່? ເອົາຮອບໂຕ 5,000 ໂຕ 5,000 ບໍ່ໄດ້. ບໍ່ຮູ້ແຫຼະ ຖືກສາມຫົກ. ຄັກຄື ໄດ້ຍິນແລ້ວ ເອົາຮອກໂຕ 5,000 ບໍ່ໄດ້. ເອີ ຮອກຫວາ? 50,000. ອໍ ກະຮອກກໍມີຫຼາຍ. ອັນນີ້ບ້າງຕິນີ້ນະ? ອັນນີ້ນີ້ ຮອກປີກ ໂອ້ ແຊບ ໂອ້ ນີ້ນະ ຜົວຕັກສົ້ມນະ ພວກຕັກສົ້ມກິນໄດ້ເດ້. ນົກປີກບໍ່ແມ່ນບ້າງຫວາ? ຮອກປີກ ເອີ ຮອກປີກ ຮອກປີກ. ເອີ ບໍ່ແມ່ນບ້າງ. ຫຼາຍແທ້ນີ້ນະ. ໂຕໜຶ່ງ 40,000 ໄດ໋. ນີ້ເດ້. ເອີ ແລ້ວ ເອົາໄປລາບນີ້ ໂອ້ ສຸດຍອດແລ້ວ. ອັນອື່ນບໍ່ວ່າ ອັນຄົນ ເອີ ດຽວລໍເບິ່ງກ່ອນ ດຽວຍັງມາ ກັບມາ. ອໍ ນີ້ໆ ອາຫານທຳມະຊາດຫຼາຍແທ້. ອັນນີ້ໂຕຮອກນະ ໂຕຮອກແຫ້ງ. ໂອ້ ຕາແຊບນີ້. ເອີ ກະຮອກຫຼາຍແທ້. ເດ້ ຕໍ່ເພິ່ນຂາຍ. ອັນນີ້ຂາຍຈັ່ງໃດນີ້? ໂລ 450,000. ໂອ້ ດິບຕິ ແມ່ນບໍ່? ໜຶ້ງແລ້ວບໍ່? ໜຶ້ງແລ້ວ. ເປັນຂອງກິນສຸກ. ຜັກທຳມະຊາດ. ເອີ ທຳມະຊາດສົດ. ໂອ້ ມັນເປັນຜັກທຳມະຊາດ. ອັນນີ້ອີ່ຫຍັງນີ້? ຜັກອີ່ຫຍັງນີ້? ຜັກມ່ວນ. ບໍ່ແມ່ນຜັກປັງຫວາ? ຂົມບໍ່? ຂົມບໍ່? ຫວານ. ລວກກັບປາແດກກັບເກືອ ມັນຂົມເນາະ. ຜັກມັດ ຫວານ. ມັດເທົ່າໃດນີ້? ຮະ? ມັດ 2,000 ສາມມັດ 5,000. ເອົາລອງເບິ່ງ ໄປລວກກິນ. ອັນນີ້ຂົມແມ່ນບໍ່ນີ້? ຂົມ. ອັນນີ້ຜັກຫຍັງນີ້? ອັນນີ້ທຳມະຊາດບໍ່ນີ້? ເອົາຢູ່ປ່າຫວາ ຫຼືວ່າປູກເອົາ? ໂອ້ ອັນນີ້ລົດຊາດຈັ່ງໃດນີ້? ຂົມ. ຂົມເດ້. ລວກກໍໄດ້ບໍ່? ແຈ່ວ ໄດ້. ນີ້ດູ. ຟາດໆເນາະ ໂຕນີ້ເນາະ. ໂຕນີ້ເດ້ ບັດເທົ່າສ່ຳກັນ ເອົາວະ. ຜັກຫຍັງຍາວແທ້ວະ? ຄືຜັກເກັບບໍ່ຕາມປ່າ ບໍ່ແມ່ນເນາະ ໄດ້ປູກເອົາເນາະ. ມີໝາກບໍ່? ເອົາມັດໜຶ່ງຊະ ຍາວໆນີ້. ລອງເບິ່ງ. ຜັກກາດຄືເປັນຕາແຊບ ຜັກກາດແບບນີ້ ທຳມະຊາດບໍ່? ທຳມະຊາດ. ເປັນເທົ່າໃດຂອງຂ້ອຍ? ຈັກພັນ? ໄດ້ຜັກແລ້ວມື້ນີ້. ພໍໝາກແຕງກໍໃຫຍ່ຢູ່. ຕອນເຊົ້າຄົນຫຼາຍ. ສາລີ ນີ້ ມາ ໂອເຄ ເງິນທອນ ສາລອຍບໍ່ ຫຼືສາລີນີ້? ໂອ້ ດຽວຍ່າງກັນ. ນີ້ ຜັກກາດມັນຈະແຊບ. ອັນນີ້ກອງເທົ່າໃດນີ້? 10,000 ເນາະ. ຫອມບໍ່ບວບນີ້? ຮະ ຫອມບໍ່? ອໍ ເປັນຕາແຊບເດ້ ໝາກບວບນີ້ກໍໄດ້. ເອົາກອງໜຶ່ງ ໂຕນີ້. ໝາກບວບ ໝາກບວບ ໝາກແຕງ ເອົາໝາກແຕງໃຫ້ເນາະ. ອໍ ຕະຫຼາດ ຕະຫຼາດຕອນເຊົ້າ ຄົນມາຫຼາຍອີ່ຫຼີ. ອັນນີ້ລາບປາ ປາໜາມ ໂອ້ ປາໜາມ ໂອ້ ເປັນຕາແຊບເນາະ. ເອົາມະເຂືອໃສ່ໄດ້ນີ້ແມ່ນບໍ່? ແຊບແທ້ນີ້. ອັນນີ້ດູ ເອົາ ລາບນີ້ເທົ່າໃດນີ້? 20,000. ອັນນີ້ເອີ້ນວ່າກ້ອຍລາບ ລາບຊີ້ນງົວ ມີຊີ້ນໝູ. ອໍ ດຽວໆ ເບິ່ງ ນີ້ ຂະແໜບຂົ້ວ ຂະແໜບໄຂ່ ຂະແໜບປາຄັນ ຂະແໜບລາບຊີ້ນ ຂະແໜບອ່ຽນ ຮວກ ໂຕໃດຮວກ? ເອົາຮວກ ຮວກເທົ່າໃດນີ້? 20,000. ມັດ 20,000 ອັນນັ້ນ 20,000 ເນາະ. ເອົາອັນໃສ່ໜໍ່ສົ້ມບໍ່? ບໍ່ ບໍ່ ເອົາຮວກທຳມະດາ. ຈະແຊບເວີຍ ຮວກຍາມນີ້ກໍມີຊະບໍ່? ມີ. ໂອ້ ຂາຍດີນະຮ້ານນີ້ເບິ່ງເດີ. ອັນນີ້ຮ້ານອາຫານຂອງກິນ ໝົກໄຂ່ໃສ່ບໍ່? ຣີວິວໃຫ້ພ້ອມ. ໝົກໄຂ່ນຳ ໝົກໄຂ່. ດຽວ ຢ້ານຊື້ຕຳກັນນີ້ ເພາະວ່າເມຍມາແລ້ວນີ້ ບໍ່ແມ່ນລາວເອົາແລ້ວບໍ່ຈັກ. ອັນນີ້ມັນຂະແໜບ ຂະແໜບ ຂະແໜບໄຂ່ ອັນນີ້ໝົກໄຂ່. ໂອ້ ມີແຕ່ແນວຄັກໆເລີຍນີ້ ທຳມະຊາດລ້ວນໆນີ້. ດຽວເອົາຂະແໜບໂຕນີ້ກ່ອນ. ໄປ ຂອບໃຈ. ຢ້ານກິນບໍ່ລ່ອນ. ອັນນີ້ໝົກເປັດ ໝົກເປັດ. ໂອ້ ດຽວເລາະເບິ່ງກ່ອນ. ອາຫານຫຼາຍແທ້ມີ. ໂອ້ ຜັກນີ້ ຜັກກາດນີ້ ຂາຍມັດຈັ່ງໃດລະ? ມັດ 5,000. ມັດ 5,000. ເຕັງກັນໝົດນະ ອັນນີ້ອ້ອຍນຽມເນາະ. ມັດເທົ່າໃດນີ້? ມັດ 5,000. ມັນຫວານຢູ່ບໍ່ອ້ອຍນີ້? ໂອ້ ຍາມນີ້ນະ ຍາມນັ້ນລະດູ ລະດູມັນລະ ບຸນກໍຫຼາຍ. ຝົນແທ້ມັນບໍ່ຫວານນະ ລະດູຝົນພຸ້ນນະ. ບຸນນີ້ມັດເທົ່າໃດລະ? ຮະ ຫວາຍ ມັດລະ 20,000. ປອກ ຄອນ ແລ້ວກໍເຫັດປວກ. ເຫັດປວກກໍມີ. ໂດຍ. ອໍ ເຫັດນີ້ມັນທຳມະຊາດຢູ່ ແຕ່ວ່າມັນແຊບ ແກງ ແກງ. ໂດຍ ໜໍ່ໄມ້ຫວານ. ອໍ ໜໍ່ໄມ້ຫວານໃຫຍ່ແທ້. ດຽວ ໄປແກງໃສ່ຜັກ. ສະອອນແຕ່ກະຮອກນີ້ແຫຼະນີ້. ກະຮອກກໍເປັນຕາແຊບ. ກອງເທົ່າໃດນີ້? ກອງ 5000 ເກັບມື້ເຊົ້ານີ້ໄດ້. ອໍ ກອງ 5000 ວະ. ເອົາຖົ່ວພູນີ້. ເອົາຈັກກອງ? ເບິ່ງເງິນ 10000. ເອີ ເອົາ 10000 ກໍ 10000. ໄດ້ສາມກອງບໍ່? ຮະ? ໄດ້ສາມບໍ່? ໄດ້ສອງ. ໄດ້ສອງ. ເອີ ເທົ່າໃດ? ບາງເທື່ອລືມກໍມີເດ້. ເອີ ໄດ້ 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 ຈັ່ງຊີ້ນະ. ເອົາຕົວນີ້ ເອີ ຕົວນັ້ນກັບຕົວນີ້. ຖົ່ວພູເປັນຜັກທຳມະຊາດ ກິນດິບກໍໄດ້ ແຊບ. ມາໃໝ່ໆ ແລ້ວກໍລ້າງນ້ຳອອກມາພ້ອມເດ້. ກະຮອກມັນກໍເປັນຕາແຊບຂະໜາດ. ອັນນີ້ເຮົາໄປລາບ ໂອ້ ອັນນີ້ ຂ້ອຍລະບໍ່ເຄີຍເຫັນຮອກປີກວ່າ ມັນບິນບໍ່? ມັນບິນ. ນົກ ອັນນີ້ເດ້. ເອີ ບິນເນາະ. ບິນໄດ້ວະ. ເອີ ບິນມາເກັ່ງໆເນາະ ແມງນີ້ເນາະ. ມັນໂດດຕິບໍ່? ບໍ່ ຕ້ອງບິນແທ້ໆ ໂອ້. ບິນແນວໃດ ມັນເຮັດຈັ່ງຊີ້ວະ? ມັນຈະເຈີດໄປຈັ່ງນີ້ນີ້ ມັນໄປ. ໂອ້ ມັນເຈີດລົງຊື່ໆ. ບໍ່ແມ່ນ ບິນ ໂອ້ ບິນຂຶ້ນແລ້ວວະ. ໄປເຫັນແຕ່ບ້າງບິນນະ ມັນເພິ່ງ ມັນໄປນີ້ມັນແບບຈັ່ງນີ້ ຄືແບບຍົນເທົ່ານີ້ ມັນເປັນເນາະ ມັນໄປເນາະ. ຢູ່ແບບກໍໝາກພ້າວອະໄລທຳໄມແລ້ວມັນຢູ່ເນາະ ກາບ. ໂອ້ ຮອກບິນ. ໄປລາບນີ້ຂົມໆ ເຄື່ອງໃນມັນນະ ສຸດຍອດເລີຍ. ໃໝ່ໆເດ້ນີ້ເນາະ. ມາ ໄດ້ມື້ຄືນນີ້ ໄດ້ມື້ຄືນ. ໂດຍໆໆ. ຄັກໆ ດຽວ ຂອບໃຈເດີ. ອໍ ອັນນີ້ແມ່ນຊີ້ນໝູປ່ານີ້ນະ. ອໍ ຊີ້ນໝູປ່າຍັງມາໃຫຍ່ແທ້. ແຊບຂະໜາດນີ້. ມັດເທົ່າໃດລະນີ້? ຊີ້ນໝູປ່າ 100000. ແຊບ ມັນກໍແຊບ. ອັນນີ້ອົບບໍ່ ແຫ້ງບໍ່ ອົບບໍ່ນີ້ ຍ່າງໄຟວະ? ອັນນີ້ຍ່າງໄຟ ເອົາ ຍ່າງທຳມະຊາດຢູ່ບ້ານ. ເປັນຕາແຊບແທ້ນີ້. ຊີ້ນໝູປ່າ ຊີ້ນໝູປ່າ ໜາຢູ່. ໝູປ່າແທ້ໆໄດ້ ບໍ່ຕົວະໄດ້. ເອີ ເປັນອັນນີ້ໜ້າຈະແມ່ນແລ້ວ. ເອີ ໃຫຍ່ແທ້ ແຊບເດ້ນີ້. ເອົາລາບເຮັດເຜັດແຊບ. ຫຼຸດບໍ່ໄດ້ບໍ່? ຄັນເອົາສອງມັດລະ ເອົາມັດດຽວ ໃຫ້ 95 ເທົ່ານັ້ນນະ. ເອີ ເຮົາຊື້ນຳເຂົາກໍແພງ ແພງ. ຊື້ບໍ່? ແມ່ນແຫຼະ. ເອົາ ຄິດວ່າໄປຫາເອງ. ຢູ່ບ່ອນເຮົາໄປສວນເດ້ ຢູ່ເຂດນອກເດ້. ອໍ ເຂົາມາສົ່ງຜູ້ຮອກ ເຂົາຍ່າງຢູ່ປ່າມາ. ແມ່ຄ້າເພິ່ນຂາຍ ມັນກໍຮອກ. ຊື້ໂຕ 60 ອັນນັ້ນ. 60 ໝົດເລີຍຫວາ? ແມ່ນແຫຼະ. ກະຮອກ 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 ເພິ່ນເຮັດແຫ້ງມາຮຽບຮ້ອຍ ກະແຊບເລີຍ. ຕົວນີ້ຍັງໃໝ່ຢູ່. ອັນນີ້ໝາກອີ່ຫຍັງນີ້? ໝາກກ້ຽງເຕີຍ. ເຮັດຈັ່ງໃດລະກິນນີ້? ອັນນີ້ນີ້ ເອົາມາຫຍັງ? ປົວພະຍາດ. ຮະ? ປົວພະຍາດ ປົວ ບໍ່ເຄີຍເຫັນ. ພະຍາດອັນໄຂມັນ ແລ້ວກະຕັງຊົງ ໄຂມັນ. ເບົາຫວານ ເປັນເຂົາເອົາຢູ່ປ່າ. ເຮັດຈັ່ງໃດກິນນີ້? ກໍໄປຜ່າແລ້ວກໍລ້າງແລ້ວກໍຕົ້ມນະ ແລ້ວກໍກິນຄື ກິນນ້ຳມັນຫວາ? ນັ້ນແຫຼະ. ກິນນ້ຳບໍ່? ກິນນ້ຳມັນເອົາ ຕົ້ມເອົາແຕ່ນ້ຳມັນກິນເອົາ. ເປັນຢາພື້ນເມືອງດູ ເອົາຢູ່ປ່າ. ຊື່ມັນວ່າຈັ່ງໃດເກາະ? ໝາກກ້ຽງເຕີຍປ່າ. ໝາກກ້ຽງເຕີຍປ່າ ດີຕັນຊົງ ດີໄຂມັນ. ແມ່ນແຫຼະ. ເຮົາກິນ ເບົາຫວານ ກິນຕາງນ້ຳບໍ່ ຫຼືວ່າກິນແບບໃດໆ? ກິນຕາງນ້ຳ ຄືໄປທາງໃດກໍຫິ້ວ ຢາກໃສ່ບັງຫັ້ນໄປເອົາ ກິນ. ລົດຊາດເປັນຈັ່ງໃດ? ຂົມ? ບໍ່ຂົມ ມັນແຊບ. ເທົ່າໃດນີ້? ອັນນັ້ນ 10000. ເຮົາຜ່າໄດ້ເຮັດແນວໃດ? ແມ່ນແຫຼະ ຜ່າຈະນີ້ ຜ່າເປັນມີດເປັນມີດ ແລ້ວກໍ ຕົ້ມ ຕົ້ມ ລ້າງແລ້ວກໍຕົ້ມ. ໂອ້ ອັນນີ້ນົກກິນ ກິນແຕ່ນ້ຳມັນເອົາ. ນົກມັນກິນບໍ່? ຮະ? ນົກກິນບໍ່ ນົກນີ້? ບໍ່ກິນ ບໍ່ມີສັດກິນໄດ້. ໂອ້ ມັນ ດີພະຍາດຕົວນີ້ນະ. ດີເນາະ 10 ພັນ. ແມ່ນແຫຼະ ລອງໄປກິນເບິ່ງ. ໂອ້ ລອງ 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 ເອົາ ເອົາ. ຄັນມີພະຍາດຈັກໄປວ່າ ໝາກເຕີຍ ເຕີຍປ່າ. ໝາກກ້ຽງປ່າ. ຮະ? ໝາກກ້ຽງເຕີຍປ່າ. ໝາກກ້ຽງເຕີຍປ່າ. ໂອ້ ມັນບໍ່ມີ ມັນມີແຕ່ຢູ່ປາກກຶດປາກແກ້ບັດນີ້ນະ. ອັນນີ້ເລີຍ ປ່າເຮົາຈະນີ້ບໍ່ມີ. ໂອ້ ດີພະຍາດໄຂມັນຕັນຊົງ ວ່າຊະ. ເບົາຫວານ. ເອົານ້ຳໃສ່ຫຼາຍບໍ່? ກະນ້ຳເຮົາໃສ່. ຕົ້ມຈັກເທື່ອນີ້? ອັນນີ້ນີ້ ຕົ້ມເຮັດເທື່ອດຽວ ຄັນໝໍ້ໃຫຍ່ເດ້ ຄັນໝໍ້ນ້ອຍກະເຮັດສອງເທື່ອ. ສອງເທື່ອເນາະ ລ້າງໆ ແລ້ວກະຜ່າ ແລ້ວກະເປັນຊິ້ນເປັນຊິ້ນ ແລ້ວກະຕົ້ມເລີຍ. ນັ້ນແຫຼະ ແລ້ວກະກິນແຕ່ນ້ຳມັນນະ. ເອີ ອັນນີ້ໂຕ ໝາກປີກະງາມເລີຍ ປີກະໃຫຍ່ ໝາກປີນີ້. ໝາກປີນີ້. ເອີ ປີກ້ວຍປ່າບໍ່? ແມ່ນແຫຼະ. ໂອ້ ໜ່ວຍ 5,000 ໂຕໃຫຍ່ ໂຕນ້ອຍໜ່ວຍ 3,000. ໂອ້ ໂອ້ ອັນນີ້ດ້ວງ ນີ້ດ້ວງປ່າບໍ່? ແມ່ນແຫຼະ ດ້ວງປ່າ. ຄືບໍ່ຂາຍຊັ້ນ ຄືວ່າເອົາໄວ້ຈັ່ງຊີ້? ອັນນີ້ສົ່ງໃຫ້ຄົນຫໍ່. ໂອ້ ເຂົາເຈົ້າຈະມາເອົາ. ແມ່ນແຫຼະ. ໂຕດ້ວງປ່ານີ້. ໂລ 300,000 ປາຍ 320,000. ເຮົາໄປຜ່າຢູ່ນຳໄມ້ນີ້ບໍ່? ແມ່ນແຫຼະ ຢູ່ໄມ້ຊອດ ໄມ້ຈານັ້ນ. ເອີ ນີ້ນະ ໄມ້ນີ້. ເອີ ອັນນີ້ເຂົາເອົາແລ້ວແມ່ນບໍ່ນີ້? ເຂົາເອົາແລ້ວແມ່ນບໍ່? ຍັງ ແຕ່ວ່າ ເຂົາຈະໄປສົ່ງໃຫ້ເຂົາເຈົ້າ. ຈະໄປສົ່ງ. ສະເພາະເພິ່ນບໍ່ໂຊຂາຍເນາະ. 10 ພັນ. ຮະ? 10 ພັນ. ອໍ 10 ພັນ ຂ້ອຍບໍ່ເຄີຍກິນເລີຍ ໂອ້ ດຽວນີ້. ເອີ ໄປກິນເບິ່ງແມ່ ແຊບ ແຊບ ຂົ້ວລະ. ເອີ ໝາຍວ່າອົບ ໂອດ ອົບ. ເອີ ຂົ້ວແລ້ວ ເອີ ອົບແລ້ວ. ດີ ໂອດ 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 ເພິ່ນວ່າໂອດນີ້ ເຮັດແນວໃດຈຶ່ງເປັນໂອດ? ເອີ ກໍເຮົາເມືອເອົາໜໍ່ແລ້ວກໍມາຊອຍ ອົບ ແລ້ວກໍອັນນ່າ ແຊ່ໄວ້ສົ້ມ ແລ້ວກໍມາປັ້ນ ປັ້ນໜຶ້ງ ໜຶ້ງແລ້ວກໍມາອົບ. ໂອ້ ນີ້ເດ້ ຂາຍ. ໂອ້ ສະວິງກໍຂາຍ ເບິ່ງດູນີ້ ຊ້ອນປາເນາະ. ຊ້ອນປາ. ໂຕນ້ອຍ ໂຕໃຫຍ່ນີ້ ນ້ອຍເດ້ນີ້ນະ. ສະວິງຊ້ອນປານີ້ນະ ເທົ່າໃດນີ້? 40 ພັນ. 40 ພັນ ສານເອງບໍ່ແມ່ຕູ້? ສານເອງ. ໂອ້ ຂາຍດີນະຮ້ານນີ້ ຄົນມາໂຮມຫຼາຍເລີຍ ເດ້ ຂາຍເຄື່ອງ. ບັນຍາກາດຢູ່ນີ້ ໂອ້ ອາກາດຕອນເຊົ້າພຸ້ນນະ ໝອກຍັງເຕັມຢູ່. ຕອນນີ້ 7 ໂມງລະ 7 ໂມງເຊົ້າເນາະ ຢູ່ທີ່ເມືອງຫຼາ ອຸດົມໄຊ. ອໍ ຍັງເຫັນໝອກ ຍັງບໍ່ເຫັນເດືອນເຫັນດາວຢູ່ ປະມານ 10 ໂມງພຸ້ນແຫຼະ ຈະເຫັນຕາເວັນ. ອາກາດກໍເລີ່ມໜາວມາແລ້ວນະ. ນີ້ຕະຫຼາດຊຸມຊົນ ຕະຫຼາດເຂດເມືອງຫຼາເນາະ ເປັນຕະຫຼາດທີ່ເພິ່ນມາຂາຍປະເພດເຄື່ອງໃຊ້ ແຕ່ຫຼັກກໍຄືອາຫານທຳມະຊາດຫຼາຍ ເພິ່ນເນັ້ນ. ອັນນີ້ໄຂ່? ແມ່ນ. ໂອ້ ແຫ້ງເລີຍນີ້. ແຫ້ງແລ້ວ. ອັນນີ້ ໂອ້ ສົດໆເດ້ນີ້ ແຊບໆ. ດຽວຖາມຜູ້ຊິເຮັດກ່ອນ ເທົ່າໃດລະ ຂາຍຈັ່ງໃດນີ້? ກອງ 10 ພັນ. ກອງໜຶ່ງນີ້ ອັນນີ້ກອງດຽວ 10 ພັນ. ເອົາບໍ່? ໄຂ່ ໄຂ່ ຊື້ລະ. ໂອ້ ເອົາໄປຂົ້ວກໍໄດ້ນະເນາະ. ນ້ອຍໆ ເອົາຈານດຽວ. ຈານດຽວ. ເອີ. ຕອນນີ້ນີ້ເຮົາໄປຟັກໆໆໆ ແລ້ວກໍໄປຂົ້ວ ບໍ່ ໄປທອດເອົາຫັ້ນນະ ໄດ້ບໍ່? ໄດ້. ໄດ້ ກໍໄດ້ຄືກັນ ສັກໄລ່ນ້ຳກ່ອນ. ເຮົາຍັງໄປລ້າງອີກບາດໜຶ່ງເນາະ. ໂອ້ ອັນນີ້ຄືໄຂ່ ໄຂ່ຫີນ. ໄຂ່ຫີນ. ໄຂ່ຫີນແຖວນີ້ຈະແຊບເດ້ເນາະ ກັບຫຼວງພະບາງ. ຕຸ້ຍ ຕຸ້ຍ. ທຳມະຊາດ. ທຳມະຊາດນະ. ເປັນອາທິດບໍ່ເປັນຫຍັງ ບໍ່ຄືໃນເມືອງ ໃນເມືອງກໍໃສ່ປຸຍອັນນີ້ໃສ່. ແມ່ນໆໆ ເປັນຕາແຊບແທ້. ອັນນີ້ໄມ້ຫຍັງນີ້? ຮະ ໄມ້ຢາ ຮາກຢາຫວາ? ບໍ່ ອັນນີ້ ໄມ້ຫຍັງລະ? ຕະຂານ ແລ້ວກໍເອົາລາມໃສ່ນົກໃສ່ໜູແດ່ ໃສ່ຫອກ. ໂອ້ ກະດຽວຮາກ ກະດຽວຮາກ ເອີ. ກະດຽວຮາກຢາ ບໍ່ແມ່ນເນາະ. ອັນນີ້ອັນດຽວກັນເລີຍບໍ່ນີ້? ແມ່ນ ອັນນີ້ມັນກົກ ອັນນັ້ນມັນປາຍ. ຂົມໆບໍ່? ເຜັດເນາະ. ເຜັດ ເຜັດແລ້ວມັນຫວານ. ໄມ້ສະຂານບໍ່ ເຂົາເອີ້ນ? ເອີ ມັນເອີ້ນສະຂານ. ອໍ ໄມ້ໄປເຮັດເອາະລາມພວກ ເຫັນແຕ່ອັນນ່າ ເອາະນົກ ເອາະເປັດ ເອາະຊີ້ນໝູ ຊີ້ນໄກ່ ຈັ່ງມັນໄດ້. ໂອ້. ຄັກໆ ຕົວນີ້ ເຫັນໃນຫຼວງພະບາງກໍຍັງໃສ່ ມີຫຼາຍ. ຫຼວງພະບາງເຂົາມັກແຫຼະ. ແມ່ນແຫຼະ. ອັນນີ້ເອີ້ນວ່າອີ່ຫຍັງນີ້? ເອີ້ນຕົ້ມເປື່ອຍຕີນຄວາຍ. ຕົ້ມເປື່ອຍຕີນຄວາຍ. ໂອ້ ເປັນຕາແຊບ. ອັນນີ້ຕໍ່ໜຶ້ງຮຽບຮ້ອຍແມ່ນບໍ່? ໜຶ້ງແລ້ວຫວາ? ເປັນຕາແຊບອັນນີ້ນະ ນີ້ ນີ້ຕໍ່. ເຂົາໄດ້ຫຼາຍນີ້ ງາມນະຈະນີ້ ມີສາຂາເຂົາເອົາໂລ 450,000. ອັນນີ້ມັນໄດ້ໃນຊະ ເຂົາປັດກັນກິນ. ອັນນີ້ມັນອັນນັ້ນ ໂຕມັນອັນນັ້ນເນາະ ໂຕມັນຈະແກ່ແລ້ວບໍ່? ບໍ່ແກ່ ມັນຍັງບໍ່ຂາວເທື່ອນີ້ນະ ມັນຍັງມີຂີ້. ໂອ້ ຈັກໜ້ອຍເນາະ. ບາດແລ້ວຂີ້ມັນກໍບໍ່ມີ. ຈະນີ້ບໍ່ມີຂີ້ ຈະຂາວ ຈະກົມໜ້ານີ້ແນ່. ແມ່ນໆ ຖ້າບໍ່ມີຂີ້ມັນກໍໄດ້ຫຼາຍ. ຂີ້ກໍບໍ່ຫຼາຍ ຂີ້ໂຕຮະ. ເອ ແມ່ນໜ້າຍັງໄປຕັ້ງໂຕ ກິນ ກິນໝົດເລີຍ ກິນ ໂອ້. ໃສ່ກະຕ່າ. ວັນນີ້ເຮົາມາເລາະຕະຫຼາດ ໄດ້ຂອງ ໂອ້ ໄດ້ຕົກ ຫຍັງນີ້? ອັນນີ້ໝາກ ເອົາໄປຫັ້ນນະ. ຈັກໝາກຫຍັງ ເປັນຢາເດ້ ອາຫານ. ມື້ນີ້ວ່າຊິໄປຊື້ ພາລະກິດຄືວ່າຢາກໄດ້ ອັນນ່າ ຊື້ຕໍ່ ແຕ່ມັນເປັນ ອັນນ່າ ໝາກບວບເນາະ ໄດ້ສອງສາມຢ່າງ. ໂອ້ ມື້ນີ້ພາລະກິດເຮົາໄດ້ສ່ຳນີ້ ມາເລາະຕະຫຼາດເນາະ. ແລ້ວບັນຍາກາດຕອນເຊົ້າໆ ຢູ່ທີ່ເມືອງຫຼາເນາະ ຫຼັງຈາກເຮົາມາແຕ່ຕະຫຼາດແລ້ວ ກໍມາຖ່າຍວິວເບິ່ງ ໝອກເຕັມເລີຍ. ໂອ້ ຄືວ່າສ່ຳນີ້ນີ້ບໍ່ເຫັນຕາເວັນລະ ປະມານ 10 ໂມງ ເພາະຕອນນີ້ຍັງໜາວເລີຍ ໝອກຄຸ້ມເລີຍພຸ້ນ ທຳມະຊາດພິລຶກ. ເຊັດ ອັນນີ້ມາ ພໍໄດ້ເລີຍ ທົ່ງນາ ແຄມນາ ແຄມນາ ແຄມໄຮ່ແຄມນານະ. ອັນນີ້ວັດພະເຈົ້າສິງຄຳເນາະ ທາງຂຶ້ນໄປວັດພະເຈົ້າສິງຄຳ.